Dhataraṭṭho puññaṃ pavaḍḍhati, saṃyamato veraṃ na jiyati. Kusalo ca jahāti pāpakaṃ, rāgadosamohakkhayā ca nibbuto. ບຸນຍ່ອມຈະເລີນແກ່ຜູ້ໃຫ້ທານ, ເວນຍ່ອມບໍ່ງອກຂຶ້ນສຳລັບຜູ້ທີ່ສັງລວມ. ຜູ້ທີ່ມີສະຕິປັນຍາສະຫຼາດຍ່ອມລະບາບກຳໄດ້, ສ່ວນຜູ້ທີ່ລະລາຄະ ໂທສະ ໂມຫະໄດ້ນັ້ນ ຍ່ອມປະລິນິບພານສະເພາະຕົນ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ ອັນເປັນທີ່ເພິ່ງສູງສຸດຂອງພວກເຮົາທັງຫຼາຍ. ຂໍຈະເລີນພອນອອກຕົນຍາດໂຍມ ຜູ້ທີ່ກຳລັງຕິດຕາມຮັບຟັງຢູ່ໃນຕອນນີ້. ຂໍຄວາມຜາສຸກ ຮົ່ມເຢັນແຫ່ງສິນແຫ່ງທຳ ຈົ່ງບັງເກີດແກ່ອອກຕົນຍາດໂຍມຜູ້ປາດຖະໜາຄວາມສຸກຄວາມຈະເລີນ. ກໍຂໍຖືໂອກາດນີ້ມາກ່າວທຳມະໃຫ້ອອກຕົນຍາດໂຍມໄດ້ຍິນໄດ້ຟັງນຳກັນ. ເຊິ່ງຄາຖາທີ່ອາດຕະມາໄດ້ຍົກຂຶ້ນໄປມື້ກີ້ນະ ເປັນບົດຄາຖາທີ່ພະຜູ້ມີພະພາກເຈົ້າເພິ່ນໄດ້ສະແດງໄວ້ກັບພະອານົນນະ ໃນຕອນທີ່ພະອົງຢູ່ໃນເມືອງປາວາ ທີ່ພະອົງໄດ້ເດີນທາງໄປປະລິນິບພານນະ ເອີ້ນວ່າເປັນຊ່ວງທ້າຍຂອງຊີວິດຂອງພະອົງ. ສະນັ້ນພວກເຮົາລອງມາຟັງເລື່ອງລາວເລັກໆນ້ອຍໆ ກ່ຽວກັບທີ່ມາຂອງຄາຖານີ້ນະ ວ່າເປັນຫຍັງພະຜູ້ມີພະພາກເຈົ້າຈຶ່ງກ່າວຄາຖາບົດນີ້ຂຶ້ນມາ. ພະພຸດທະເຈົ້າຂອງພວກເຮົາ ຕອນທີ່ພະອົງກຳລັງດຳລົງອາໄສຢູ່ທີ່ແຄວ້ນມັນລະ ໃນຄັ້ງໜຶ່ງພະອົງໄດ້ເດີນທາງໄປທີ່ເມືອງປາວາ ແລະ ໄດ້ໄປພັກຢູ່ທີ່ສວນຂອງນາຍຈຸນທະ ເປັນສວນໝາກມ່ວງຂອງນາຍຈຸນທະ. ແລ້ວໃນຄັ້ງນັ້ນນາຍຈຸນທະກໍເຂົ້າໄປເຝົ້າ ພ້ອມດ້ວຍນິມົນພຸດທະເຈົ້າໃຫ້ຮັບພັດຕາຫານໃນຮຸ່ງເຊົ້າຕໍ່ໄປ. ພໍແຈ້ງເຊົ້າຂຶ້ນມາ ນາຍຈຸນທະກໍໄດ້ນຳເອົາອາຫານໄປຖວາຍ ເຊິ່ງມີອາຫານຫຼາກຫຼາຍປະເພດ. ໜຶ່ງໃນຫັ້ນກໍຄືງ່ວນໝູນະ ທີ່ນາຍຈຸນທະແຕ່ງ ໄດ້ຫ້າງຫາກະກຽມໄປຖວາຍພະພິກຂຸສົງ. ພຸດທະເຈົ້າເພິ່ນໄດ້ບອກນາຍຈຸນທະວ່າ ຂໍໃຫ້ອາຫານນັ້ນຖວາຍແຕ່ພຸດທະເຈົ້າພຽງພະອົງດຽວ, ສ່ວນທີ່ເຫຼືອນັ້ນໃຫ້ເອົາໄປຝັງດິນຖິ້ມນະ ເພາະວ່າພະອົງໄດ້ບອກວ່າ ຢູ່ໃນໂລກນີ້ນະ ເທວະດາ ມານ ພົມ ບໍ່ສາມາດທີ່ຈະຍ່ອຍອາຫານນີ້ໄດ້ ນອກຈາກພະສຳມາສຳພຸດທະເຈົ້າອົງດຽວເທົ່ານັ້ນນະ. ເຫດຜົນກໍເພາະວ່າອາຫານນັ້ນເປັນອາຫານມື້ສຸດທ້າຍຂອງພຸດທະເຈົ້າ ແລະ ອາຫານນັ້ນແມ່ນເທວະດາໄດ້ເອົາອາຫານທີ່ເປັນທິບມາປະສົມ ເຊິ່ງມະນຸດທົ່ວໄປນັ້ນບໍ່ສາມາດຍ່ອຍໄດ້ນະ. ເທວະດາເອງກໍນະ ບໍ່ສາມາດທີ່ຈະຍ່ອຍໄດ້ຄືກັນ. ສະນັ້ນມີແຕ່ພຸດທະເຈົ້າພະອົງດຽວທີ່ສາມາດຍ່ອຍໄດ້ນະ. ຫຼັງຈາກທີ່ພຸດທະເຈົ້າເຮົາສັນອາຫານນັ້ນແລ້ວ ກໍເກີດອາພາດຢ່າງຮຸນແຮງ, ແຕ່ພະອົງກໍໄດ້ປະຄັບປະຄອງຕົນເອງ. ຫຼັງຈາກທີ່ໄດ້ໃຫ້ທຳມະແກ່ນາຍຈຸນທະແລ້ວ ພະອົງກໍໄດ້ເດີນທາງຕໍ່ໄປຈາກເມືອງປາວານັ້ນນະ ມຸ່ງໜ້າສູ່ເມືອງກຸສິນາລາ. ໃນລະຫວ່າງທາງເນາະ ພຸດທະເຈົ້າເຮົາກໍໄດ້ສັ່ງໃຫ້ພະອານົນເພິ່ນໄດ້ປູຜ້າສັງຂາສີ່ຊັ້ນເນາະ ເຮັດເປັນສີ່ຊັ້ນ ແລ້ວໃຫ້ພະອົງໄດ້ພັກຜ່ອນນະ. ແລະ ໃນເວລານັ້ນຍາດໂຍມເນາະ ພຸດທະເຈົ້າເຮົາກໍເກີດການຫິວນ້ຳນະ ກໍບອກໃຫ້ພະອານົນນັ້ນເອົາບາດໄປຕັກເອົານ້ຳມາ, ແຕ່ວ່າກວຽນເນາະ ໃນແມ່ນ້ຳນັ້ນມີກວຽນຫາກໍກາຍໄປ 500 ເຫຼັ້ມ ກໍເຮັດໃຫ້ນ້ຳນັ້ນຂຸ່ນນະ. ພະອານົນກໍເລີຍບອກວ່ານ້ຳນັ້ນນະ ຍັງບໍ່ໃສ ບໍ່ສາມາດດື່ມ ບໍ່ສາມາດສັນໄດ້ນະ. ພຸດທະເຈົ້າບອກເຖິງສາມຄັ້ງ ແລ້ວພະອານົນກໍໄປ. ເວລາໄປຮອດແມ່ນ້ຳນັ້ນ ແມ່ນ້ຳນັ້ນກໍໃສຂຶ້ນມາໂດຍໜ້າມະຫັດສະຈັນນະ. ພະອານົນກໍນອບນ້ອມເຖິງຄຸນຂອງພຸດທະເຈົ້າວ່າເປັນຜູ້ທີ່ມີຄຸນທຳອັນສູງນະ, ແມ້ແຕ່ນ້ຳທີ່ຂຸ່ນແລ້ວກໍນະ ສາມາດໃສໄດ້ຍ້ອນຄຸນທຳຂອງພຸດທະເຈົ້ານະ, ກໍເຮັດໃຫ້ເກີດຄວາມໜ້າອັດສະຈັນ. ຫຼັງຈາກພະພຸດທະເຈົ້າເພິ່ນສັນນ້ຳສັນຫຍັງແລ້ວ ແລ້ວເພິ່ນກໍເດີນທາງຕໍ່ໄປ ຈົນໄປຮອດແມ່ນ້ຳແຫ່ງໜຶ່ງ ພະອົງກໍໄດ້ໄປອາບນ້ຳ ໄປສົງນ້ຳທີ່ນັ້ນນະ. ໃນຂະນະທີ່ສົງນ້ຳແລ້ວ ແລ້ວພະພຸດທະເຈົ້າເພິ່ນກໍໄດ້ໄປນັ່ງຢູ່ສະຖານທີ່ແຫ່ງໜຶ່ງ ແລະ ໄດ້ເວົ້າກັບພະອານົນວ່າ ອານົນເນາະ ຄວາມຄິດ ຫຼືວ່າບຸກຄົນຢູ່ໃນໂລກນີ້ນະເນາະ ໃນພາຍຫຼັງນີ້ເຂົາຈະກ່າວຕຳໜິນາຍຈຸນທະນະ ວ່າເປັນຜູ້ທີ່ເຮັດໃຫ້ພະພຸດທະເຈົ້ານັ້ນປະລິນິບພານ ຫຼື ເສຍຊີວິດ ຍ້ອນໄດ້ສັນອາຫານຂອງນາຍຈຸນທະນັ້ນ. ພະພຸດທະເຈົ້າເລີຍບອກວ່ານະ ຢູ່ໃນຊີວິດຂອງພະອົງນັ້ນມີທານຢູ່ ມີບິນທະບາດນະ ຄືຂອງທີ່ໃສ່ບາດໃຫ້ເພິ່ນສອງຄັ້ງ ທີ່ມີອານິສົງຫຼາຍ ມີຜົນຫຼາຍກວ່າບິນທະບາດທັງຫຼາຍ. ນັ້ນກໍຄືບິນທະບາດທີ່ນາງສຸຊາດາຖວາຍພະອົງ ກ່ອນຈະຕັດສະຮູ້ເປັນພະພຸດທະເຈົ້ານະ ແລ້ວກໍບິນທະບາດທີ່ນາຍຈຸນທະຖວາຍພະອົງ ກ່ອນພະອົງຈະປະລິນິບພານ. ພະອົງເວົ້າແບບນີ້ກໍເພື່ອບໍ່ໃຫ້ຄົນເຮົາ ຫຼືວ່າບໍ່ໃຫ້ ໂດຍສະເພາະຜູ້ທີ່ເປັນຊາວພຸດເຮົານີ້ນະ ໄປຕຳໜິນາຍຈຸນທະນະ. ໃນຄວາມເປັນຈິງແລ້ວນະ ອອກຕົນຍາດໂຍມ ພະພຸດທະເຈົ້າເພິ່ນບອກວ່າ ທານທີ່ນາຍຈຸນທະໃຫ້ໄປນັ້ນນະ ເປັນທານທີ່ເປັນໄປເພື່ອອາຍຸ ວັນນະ ສຸຂະນະ ເປັນໄປເພື່ອສະຫວັນ ເປັນໄປເພື່ອຄວາມເປັນໃຫຍ່ ເປັນໄປເພື່ອຍົດຖາບັນດາສັກ. ນີ້ຄືທານທີ່ນາຍຈຸນທະໃຫ້ໃນມື້ນັ້ນເນາະ. ແລະ ສາເຫດທີ່ພະພຸດທະເຈົ້າເພິ່ນອາພາດນັ້ນ ບໍ່ໄດ້ຍ້ອນສັນອາຫານຂອງນາຍຈຸນທະນັ້ນເນາະ ແຕ່ຍ້ອນພະອົງນະ ບໍ່ເຂົ້າຊານ ເອີ້ນວ່າບໍ່ເຂົ້າສະມາບັດ ເພື່ອຈະຂົ່ມພະຍາດຂອງພະອົງ. ເພາະວ່າພະຜູ້ມີພະພາກເຈົ້າເຮົານັ້ນໄດ້ປ່ວຍມານານແລ້ວຍາດໂຍມ, ປ່ວຍມາກ່ອນໜ້ານັ້ນເປັນເວລາດົນນານແດ່ແລ້ວ. ແຕ່ວ່າທຸກຄັ້ງທີ່ພະອົງປ່ວຍ ເພິ່ນຈະເຂົ້າສະມາບັດ ຊຶ່ງສາມາດລະງັບໂລກໂຕນັ້ນໄວ້ບໍ່ໃຫ້ກຳເລີບນະ, ພະອົງຈຶ່ງຢູ່ໄດ້. ແຕ່ມື້ນັ້ນເປັນມື້ທີ່ພະອົງສັນອາຫານຂອງນາຍຈຸນທະ ເປັນມື້ທີ່ພະອົງຕັດສິນໃຈທີ່ຈະບໍ່ເຂົ້າຊານ ບໍ່ເຂົ້າສະມາບັດ ເພື່ອຈະປະລິນິບພານນັ້ນເອງຍາດໂຍມ. ແລ້ວກໍເມື່ອສັນອາຫານເຂົ້າໄປກໍນະ ທີ່ຈິງໂລກມັນພໍດີກຳເລີບເນາະ, ແຕ່ບໍ່ແມ່ນຍ້ອນນາຍຈຸນທະນັ້ນນະ ໂລກກຳເລີບ. ແຕ່ວ່າກົງກັນຂ້າມ ຖ້າບໍ່ໄດ້ສັນອາຫານຂອງນາຍຈຸນທະໃນມື້ນັ້ນ ພະອົງອາດຈະເດີນຕໍ່ໄປບໍ່ຮອດເມືອງກຸງສິນນາລານະ. ແຕ່ຍ້ອນອາຫານຂອງນາຍຈຸນທະນັ້ນແຫຼະ ເຮັດໃຫ້ພະພຸດທະເຈົ້ານັ້ນມີແຮງຍ່າງໄປຮອດເມືອງກຸງສິນນາລາໄດ້ ໂດຍທີ່ບໍ່ຕ້ອງເຂົ້າສະມາບັດເພື່ອຂົ່ມພະຍາດນັ້ນນະ. ນີ້ຫຼັງຈາກພະພຸດທະເຈົ້າເວົ້າກັບພະອານົນແບບນີ້ຈົບ ຍາດໂຍມ ພະພຸດທະເຈົ້າກໍເລີຍຍົກຄາຖາບົດນີ້ຂຶ້ນມາວ່າ ທະທາໂຕ ປຸນຍັງ ປະວັດຕະຕິ ບຸນຍ່ອມຈະເລີນງອກງາມແກ່ຜູ້ທີ່ໃຫ້ທານ. ສັງຍະມະໂຕ ເວຣັງ ນະ ຈີຍະຕິ ເວນຍ່ອມບໍ່ເພີ່ມພູນແກ່ບຸກຄົນທີ່ສັງລວມ. ກຸສະໂລ ຈະ ຈະຫາຕິ ປາປະກັງ ນະ ຜູ້ທີ່ສະຫຼາດຍ່ອມສາມາດລະບາບກຳໄດ້. ນະ ລາຄະ ໂທສະ ໂມຫະ ຂະຍາ ສັນນິພູໂຕ ສ່ວນບຸກຄົນທີ່ລະລາຄະ ໂທສະ ໂມຫະໄດ້ນັ້ນ ຍ່ອມປະລິນິບພານສະເພາະຕົນ. ຄາຖາບົດນີ້ເນາະ ຄາຖາບາດທີໜຶ່ງກໍຄື ທະທາໂຕ ປຸນຍັງ ປະວັດຕະຕິ ນັ້ນໝາຍເຖິງບຸນຍ່ອມຈະເລີນຂຶ້ນແກ່ຜູ້ໃຫ້ທານ ກໍຄືຜູ້ໃຫ້ທານນີ້ ບຸນຍ່ອມຈະເລີນຢູ່ສອງສາເຫດເນາະ. ສາເຫດທີໜຶ່ງຄືຈິດຂອງເຂົາມັນຈະເລີນຂຶ້ນນະ, ບຸນນັ້ນເຮັດໃຫ້ຈິດຂອງເຂົາຈະເລີນຂຶ້ນໂດຍຫຍັງ? ອັນທີໜຶ່ງເລີຍກໍຄື ຜູ້ໃຫ້ທານນີ້ຍ່ອມມີໂອກາດໄດ້ຮັກສາສິນ, ມີໂອກາດຈະເລີນພາວະນາເນາະ, ມີໂອກາດຈະເລີນພາວະນາ. ເພາະວ່າເວລາເພິ່ນໃຫ້ທານ ກໍຈະມີສັດບຸລຸດ ຄືຄູບາອາຈານ, ມີພະອະລະຫັນ, ພະພຸດທະເຈົ້າເປັນຕົ້ນ, ເພິ່ນຈະຄົບຫາຜູ້ໃຫ້ທານນະ, ເຂົ້າໄປຫາຜູ້ໃຫ້ທານ. ເມື່ອຜູ້ໃຫ້ທານໄດ້ພົບຄູບາອາຈານ ກໍເປັນຜູ້ທີ່ບໍ່ເຫີນຫ່າງຈາກທຳ, ກໍຄືທຳຂອງຄະລືຫັດ ຄືສິນຫ້ານັ້ນເອງນະ, ກໍມີໂອກາດໄດ້ສະມາທານສິນເນາະ, ຍັງຈິດໃຫ້ຢູ່ໃນສິນ, ແລ້ວກໍມີໂອກາດໄດ້ຈະເລີນພາວະນາເນາະ. ເມື່ອຮັກສາສິນໄດ້ດີແລ້ວ ກໍມີໂອກາດທີ່ພັດທະນາຈິດໃຈໃຫ້ເຂົ້າສະມາທິ, ໃຫ້ຈະເລີນສະຕິປັນຍາຂຶ້ນຕໍ່ໄປ. ສະນັ້ນບຸນຂອງເຂົາຈະເລີນຈາກທານມາເປັນສິນ, ມາເປັນສະມາທິ, ມາເປັນປັນຍາ. ອັນນີ້ບຸນນີ້ຍ່ອມຈະເລີນຂຶ້ນໂດຍຈິດຂອງເຂົານັ້ນຍ່ອມພັດທະນາຂຶ້ນໄປແບບນີ້. ອັນທີສອງກໍຄືບຸນຍ່ອມຈະເລີນຂຶ້ນດ້ວຍຜູ້ຮັບ ນະໂຍມເນາະ. ຜູ້ຮັບທີ່ມີສີນ ມີຄຸນທຳສູງຂຶ້ນເທົ່າໃດ, ບຸນຂອງຜູ້ໃຫ້ທານນັ້ນກໍຍິ່ງເພີ່ມຂຶ້ນເທົ່ານັ້ນນະ. ເຊັ່ນ ພະພຸດທະເຈົ້າເຄີຍເວົ້າເນາະວ່າ ໃຫ້ສັດເດຍລະສານນີ້ເຮັດມີອານິສົງໃຫ້ເກີດຮອດ 100 ຊາດໄດ້ ອານິສົງຂອງທານນັ້ນເນາະ. ແລ້ວກໍສູງຂຶ້ນໄປ ໃຫ້ຄົນກໍເພີ່ມຂຶ້ນ ພັນ ແສນ ໂກດຕ່າງໆເນາະ. ໃຫ້ທານແກ່ພະອະລິຍະເຈົ້າກໍສູງຂຶ້ນໄປ, ໃຫ້ທານແກ່ພະພຸດທະເຈົ້າແຮ່ງໄດ້ບຸນຫຼາຍ. ແຕ່ວ່າທັງໝົດທັງມວນນັ້ນຍັງບໍ່ສູ້ໃນການໃຫ້ທານແກ່ສົງ. ເນຍ ຜູ້ໃຫ້ທານນີ້ຍ່ອມມີໂອກາດໃຫ້ທານແກ່ສົງໄດ້, ອັນບຸນຂອງເຂົາກໍຫາປະມານບໍ່ໄດ້. ອັນນີ້ຄືຜູ້ໃຫ້ທານ ບຸນຍ່ອມເພີ່ມຂຶ້ນແກ່ຜູ້ໃຫ້ທານແບບນີ້. ສ່ວນແບບທີສອງກໍຄື ເວນຍ່ອມບໍ່ເພີ່ມຂຶ້ນແກ່ຜູ້ທີ່ສັງລວມ. ຄຳວ່າສັງລວມໃນທີ່ນີ້ໝາຍເຖິງຜູ້ທີ່ຮັກສາສີນ, ຜູ້ທີ່ມີຂັນຕິເນາະ, ຜູ້ທີ່ສັງລວມກາຍ ວາຈາ ໃຈນະ, ບາບກຳ ຫຼື ເວນກຳນີ້ຍ່ອມບໍ່ເພີ່ມຂຶ້ນແກ່ເຂົາ. ຄຳວ່າເວນນີ້ ຖ້າເຮົາຈຳແນກຈະມີຢູ່ສາມຢ່າງ ກໍຄືກິເລດສະເວນ. ໂຕເວນນີ້ໝາຍເຖິງໂຕໂທສະ, ໂຕຄວາມພະຍາບາດບຽດບຽນນີ້ແຫຼະ ຄືໂຕເວນເນາະ, ກໍຄືໂຕກິເລດນີ້ເອງ ເອີ້ນວ່າກິເລດສະເວນ. ແລ້ວກໍອັນທີສອງຄືກຳເວນ ກໍຄືເປັນຜົນຂອງກິເລດນັ້ນເນາະ. ເມື່ອເຮົາມີກິເລດແລ້ວກໍສ້າງກຳ, ກຳໂຕນັ້ນມັນກໍຈະນຳຈ້ອງເຮົາໄປທຸກພົບທຸກຊາດເນາະ. ອັນນີ້ແມ່ນກຳເວນ, ມັນກໍບໍ່ວາງເຮົາໄດ້ນະ. ຖ້າເຮົາບໍ່ຮັກສາສີນນະ, ຜູ້ໃດບໍ່ມີສິນຫ້າ ຜູ້ນັ້ນຍ່ອມທຳກຳໂດຍການຂ້າ ການລັກເປັນຕົ້ນ, ແລ້ວບາບກຳນັ້ນກໍຈະຕິດຕາມເຂົ້າໄປເໝືອນເງົາຕິດຕາມຕົນນະ, ເປັນເວນເປັນກຳໄປຫຼາຍພົບຫຼາຍຊາດ. ແລະ ປະການທີສາມກໍຄືບຸກຄົນເວນ. ເມື່ອເຮົາໄປກໍ່ກຳທຳເຂັນກັບບຸກຄົນໃດ, ເຂົາຈະຜູກເວນກັບເຮົາ, ເຂົາຈະຢາກອາຄາດພະຍາບາດບຽດບຽນເຮົາຂ້າມພົບຂ້າມຊາດໄດ້ ຖ້າເຮົາຫາກນະ ໄປສ້າງເວນສ້າງກຳກັບຜູ້ໃດໄວ້ແລ້ວນະ. ອັນນີ້ເອີ້ນວ່າເວນເນາະ, ອັນນີ້ເອີ້ນວ່າເວນ. ສະນັ້ນ ຜູ້ໃດທີ່ຮັກສາສິນ ຜູ້ນັ້ນຈະບໍ່ປ່ອຍໃຫ້ກິເລດຄອບງຳໃຈ, ຜູ້ນັ້ນຈະບໍ່ທຳລາຍຊີວິດຄົນອື່ນ ແລະ ເມື່ອເຂົາບໍ່ທຳລາຍຄົນອື່ນ ແນ່ນອນກໍບໍ່ມີຜູ້ທີ່ຈະມາບຽດບຽນເຂົານະ. ສະນັ້ນເຂົາຈຶ່ງເປັນຜູ້ທີ່ບໍ່ສ້າງເວນ ແລະ ບໍ່ສ້າງບຸກຄົນເວນໃຫ້ເພີ່ມຂຶ້ນນະ. ສ່ວນປະການທີສາມນະ, ຄາຖາທີສາມກໍຄື ກຸສະໂລ ຈະ ຈະຫາຕິ ປາປະກັງ, ຜູ້ທີ່ສະຫຼາດນີ້ຍ່ອມສາມາດລະບາບກຳໄດ້. ຄຳວ່າຜູ້ສະຫຼາດນີ້ໝາຍເຖິງຫຍັງ? ອັນນີ້ໝາຍເຖິງຜູ້ສະຫຼາດໃນການຈະເລີນພາວະນາ ຍາດໂຍມ. ຜູ້ສະຫຼາດໃນສະມະຖະ ກໍຄືສາມາດເລືອກກຳມະຖານ, ບໍ່ວ່າຈະເປັນອານາປານະສະຕິ ບໍ່ວ່າຈະເປັນພຸດທານຸສະຕິ ທຳມານຸສະຕິ ຫຼື ບໍ່ວ່າຈະເປັນອະສຸພະພາວະນາຫຍັງຕ່າງໆກໍຕາມນະ, ກຳມະຖານຕ່າງໆ ເຂົາຈະເລືອກເອົາກຳມະຖານທີ່ເໝາະສົມກັບເຂົາ. ອັນນີ້ເອີ້ນວ່າຜູ້ສະຫຼາດ. ເມື່ອເລືອກເອົາແລ້ວ ພາວະນາໄປ ເກີດສະມາທິ. ເມື່ອມີສະມາທິ ເຂົ້າສະມາທິຂັ້ນສູງຂຶ້ນໄປ ເປັນຊານເປັນຫຍັງໄປ ກໍເຮັດໃຫ້ເຂົານັ້ນສາມາດຂົ່ມກິເລດ ໂດຍການປະຫານກິເລດ ຄືເອີ້ນວ່າວິກຄຳພະນະປະຫານ, ຂົ່ມກິເລດບໍ່ໃຫ້ເກີດຂຶ້ນໃນໃຈເຂົາ ໃນຊ່ວງທີ່ເຂົາເຂົ້າສະມາທິນັ້ນ. ຫຼັງຈາກອອກຈາກສະມາທິແລ້ວ ເຂົາກໍຈະເລີນວິປັດສະນາ, ອັນນັ້ນເອີ້ນວ່າຈະເລີນອະນິດຈະສັນຍາ ໃຫ້ເຫັນຊີວິດນີ້ບໍ່ທ່ຽງແທ້ແນ່ນອນ, ໃຫ້ເຫັນຂັນຫ້າ ຄືຮູບ ເວທະນາ ສັງຂານ ວິນຍານ ເປັນຂອງບໍ່ທ່ຽງນະ, ເປັນທຸກ ເປັນອະນັດຕານະ, ຊຶ່ງເປັນເຫດນະ, ຊຶ່ງການຈະເລີນແບບນີ້ນີ້ເປັນເຫດໃຫ້ເກີດວິປັດສະນາປັນຍາ ຈົນເຖິງຂັ້ນເກີດມັກຄະຍານ, ເກີດມັກເກີດຜົນ, ເປັນພະໂສດາບັນ, ເຮັດໃຫ້ມີປັນຍາທຳລາຍກິເລດ. ອັນນີ້ເອີ້ນວ່າສະມຸດເສທະປະຫານ, ປະຫານກິເລດຢ່າງສິ້ນເຊີງໄປຕາມລຳດັບ ຈົນເປັນພະອະລະຫັນ. ສຸດທ້າຍນະ, ຄາຖາບາດສຸດທ້າຍກໍຄືນະ, ເຂົາຈະລະລາຄະ ໂທສະ ໂມຫະໄດ້ ແລ້ວກໍປະລິນິບພານນະໂຍມ. ກໍຄືໃນເບື້ອງຕົ້ນກິເລດຂອງເຂົາຈະຖືກປະລິນິບພານກ່ອນ, ຕໍ່ໄປຂັນຫ້ານີ້ກໍຈະນິບພານ. ອັນນີ້ທັງໝົດທັງມວນນີ້ ອັນນີ້ຍ້ອນບຸນເນຍ, ຍ້ອນບຸນທີ່ມັນເພີ່ມຂຶ້ນໂດຍທານ, ໂດຍສິນ, ໂດຍພາວະນາ. ເພາະສະນັ້ນເນາະ ຍາດໂຍມທັງຫຼາຍ, ຖ້າພວກເຮົາຫາກຢາກມີຄວາມສຸກ, ຢາກພົ້ນໄປຈາກທຸກ ຄືທີ່ພະພຸດທະເຈົ້າເພິ່ນກ່າວໄວ້, ຄວນແທ້ເນາະທີ່ພວກເຮົາຈະພະຍາຍາມໃຫ້ທານເທົ່າຕາມທີ່ເຮົາມີ, ຕາມສະຕິກຳລັງ, ພະຍາຍາມຮັກສາສິນໃຫ້ຍິ່ງໆຂຶ້ນໄປ ແລະ ພະຍາຍາມຮັກສາໃຈໂດຍການຈະເລີນກຳມະຖານ ອານາປານະສະຕິ ຈະເລີນພາວະນາຕາມຄວາມຖະໜັດຂອງເຮົາ ຈົນເຖິງຂັ້ນທີ່ສາມາດຂົ່ມກິເລດ ລະກິເລດໄດ້, ນຳຕົນໃຫ້ພົ້ນໄປຈາກໄພຄືກິເລດຕັນຫານີ້ ແລ້ວກໍພົ້ນໄປຈາກໄພຄືຄວາມທຸກ ອັນຈະ ອັນເກີດມາຈາກຄວາມເກີດ ຄວາມແກ່ ຄວາມເຈັບ ຄວາມຕາຍນີ້ໄດ້. ສະນັ້ນກໍຂໍໃຫ້ຍາດໂຍມທັງຫຼາຍ ຈົ່ງເປັນຜູ້ທີ່ຈະເລີນງອກງາມດ້ວຍບຸນ, ເປັນຜູ້ປາສະຈາກດ້ວຍເວນໄພ ແລະ ເປັນຜູ້ສະຫຼາດໃນການຮັກສາຕົນໃຫ້ພົ້ນຈາກທຸກ ດ້ວຍກັນທຸກທ່ານທຸກຄົນເທີ້ນ.